ໄທນີ້ເຮົາສັງເກດເບິ່ງຍັງມີດັ້ງເດີມເກົ່າແກ່. ຕົ້ມບ່ອນ ຕົ້ມເຮັດຫຍັງ? ຕົ້ມໝູ ຕົ້ມໝູ. ຂາອີກ ຢູ່ໜ້າກໍມີຜັກຂາ ຜັກມະອຶ ມາຜັກທອງ. ມະອຶບໍ່? ໂອ້ ບໍ່ໄດ້ກິນເນາະ. ທົນທານຂະໜາດເນາະ ຊິງເປັນຊິງ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ບ່າວວົງກໍມາຢູ່ທີ່ບ້ານນາຊູ ເມືອງວິລະບູລີ ແຂວງສະຫວັນນະເຂດ ນຳພາພີ່ນ້ອງມາຕິດຕາມຮັບຊົມພາບບັນຍາກາດໃນຍາມແລງໆ ແລ້ວກໍວິຖີຊາວບ້ານເນາະ ແລ້ວກໍທ່ຽວຊົມໝູ່ບ້ານໃນຊົນນະບົດ ພີ່ນ້ອງເອີຍ ບ້ານທີ່ຫ່າງໄກສອກຫຼີກນະ ເຊິ່ງຫ່າງໄກແຕ່ເທດສະບານເມືອງມາກະ 40 ປາຍກິໂລແມັດ ພີ່ນ້ອງເອີຍ 48 ກິໂລແມັດນະ. ເປັນໝູ່ບ້ານຂອງຊົນເຜົ່າຜູ້ໄທທຸກຄົນເນາະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ງຽບສະຫງົບ ແລະກະມີທົ່ງນາອ້ອມລ້ອມ ຂ້າງໜຶ່ງຈະເປັນອັນປ່າດົງທຸກຄົນເອີຍເນາະ. ເສັ້ນທາງທີ່ເຮົາມານີ້ຈະໄປພຸ້ນແຫຼະ ເອາະສູ່ບ້ານນາແອະ ບ້ານແກ້ວວິໄລນະ ແຕ່ນີ້ໄປຫາກໍປະມານ 4 ກິໂລ ຮອດບ້ານນາແອະເນາະ. ແລະເສັ້ນທາງນີ້ຈະໄປເອາະໄປສູ່ເມືອງໄຊບົວທອງທຸກຄົນໄດ໋. ເຮົາຂຶ້ນໄປນີ້ຈະຜ່າກາງໝູ່ບ້ານ ແລ້ວກໍຈະມີເສັ້ນທາງລົງໄປຫັ້ນນະທຸກຄົນນະ ລຽບຕາມນີ້. ອັນນີ້ຈະເປັນສາລາ ເຂົາເຈົ້າເຮັດຫ້ອງການບ້ານ ຫຼືວ່າເວລາມີງານບຸນ ແຈກເຂົ້າຫຍັງຕ່າງໆ ເຂົາເຈົ້າຈະມາເຮັດຢູ່ນີ້ ເຂົາເຈົ້າບໍ່ໄດ້ຈັດຢູ່ພຸ້ນພີ່ນ້ອງໄດ໋. ບໍ່ວ່າບໍ່ມີວັດວາອາຮາມ ກໍໝາຍເຖິງກໍສາລານີ້ກໍຄືວັດແດ່ ຫ້ອງການບ້ານແດ່ທຸກຄົນເນາະ. ບ້ານນີ້ກໍເປັນບ້ານທີ່ມີໄຟຟ້າ ແຕ່ສັນຍານອິນເຕີເນັດນະມີເປັນບາງບ່ອນທຸກຄົນ. ເຮົາມານີ້ກໍບໍ່ມີຈັກຂີດນີ້ ໄດ້ມີເປັນບາງບ່ອນ. ສ່ວນຫຼາຍເຂົາເຈົ້າຈະພຸ້ນ ຂຶ້ນເທິງພຸ້ນ ຈະມີຂຶ້ນໂນ້ນນະ ໄດ້ທຸກຄົນເອີຍ. ເປັນບ້ານທີ່ງຽບສະຫງົບ ຍາມນີ້ກໍຍາມນາຄືຊິແລ້ວແລ້ວພີ່ນ້ອງເອີຍ. ດຽວເຮົາໄປຕິດຕາມຊົມກັນເລີຍເນາະ. ຊອຍໂຕນີ້ຈະລັດໄປອັນຂຶ້ນບ້ານນີ້ແຫຼະຈະໄປສຸດນະ. ບ້ານນີ້ມັນຈະລຽບໄປແບບເປັນສາມແຈທຸກຄົນເນາະ. ສ່ວນໜຶ່ງມັນຈະອອກທາງອັນໄປທາງບ້ານນ້ຳດິບເນາະ. ສ່ວນນີ້ມັນຈະຂ້າມໝູ່ບ້ານແລ້ວກະລ່ອງໄປພຸ້ນເລີຍນະ ຈຸດຢູ່ພຸ້ນ. ບ້ານນີ້ເປັນບ້ານທີ່ສະອາດງາມຕາ ເພາະວ່າມັນຕັ້ງຢູ່ໃນໂນນພູ ໂນນພູເຂົານ້ອຍໆ ແບບເປັນເນີນນະພີ່ນ້ອງນະ. ເຫັນບໍ່ ເວລານັ້ນແຫຼະ ກ່ອນເຂົາຊິຕັ້ງບ້ານຕັ້ງເຮືອນ ເຂົາເຈົ້າກໍຈະໄດ້ປັບໜ້າບ້ານໃຫ້ມັນເພັງງາມນີ້ໄດ໋. ໜ້າບ້ານງາມພີ່ນ້ອງ ເປັນເຮືອນຊົງໄມ້ດັ້ງເດີມຢູ່ເນາະ ແລ້ວກະມີການປ່ຽນແປງ ມີເຮືອນກໍ່ນຳແລ້ວທຸກຄົນເອີຍ ໄດ໋. ເປັນບ້ານທີ່ມີໄຟຟ້າແລ້ວທຸກຄົນ ມີໄຟຟ້າແລ້ວ ແຕ່ວ່າສັນຍານອິນເຕີເນັດມີເປັນບາງບ່ອນ ມັນມີໄດ້ຄູ່ບ່ອນໄດ໋. ສາລານີ້ກະສະດວກສະບາຍນີ້ ສົມມຸດວ່າແຂກຄົນມາກະ ຖ້າແຈ້ງອົງການຈັດຕັ້ງບ້ານນີ້ ສາມາດນອນພັກໄດ້ທຸກຄົນເອີຍ ເນາະ. ໝາເຫົ່າທັກທາຍເລີຍທຸກຄົນ ໄດ້ພີ່ລະກິນນະ. ສະບາຍດີ. ແລ້ວບໍ່ ດຳໄຮ່ດຳນານະ ແລ້ວແຫຼະ. ໂອ້ ເລີ່ມແລ້ວແລ້ວເນາະ ມັນລາແລ້ວເນາະ. ນີ້ ພີ່ນ້ອງມານີ້ຈະເຫັນເຂົາເຈົ້າຕຳຫູກເນາະ. ຂໍຖ່າຍເດີຜູ້ສາວເດີ ຈະເຫັນເຂົາເຈົ້າຕຳຫູກນີ້. ໂອ້ ມີໄດ໋ແຖວນີ້ທຸກຄົນເອີຍ ເຈົ້າຕຳຫູກນີ້. ນີ້ແຫຼະ ສ່ວນຫຼາຍບ້ານຜູ້ໄທ ບໍ່ວ່າຊິເຮົາໄປທາງບ້ານນາຍົມ ນາແອະ ແຖວບ້ານແກ້ວວິໄລ ຫຼາຍໆໝູ່ບ້ານເຂົາຕຳຫູກໄດ໋ ຕຳແພສິ້ນແພໄໝອີ່ຫຍັງຕ່າງໆ ເສື້ອຜ້າໜ້າແພເນາະ. ນີ້ ຍັງຕຳຫູກຢູ່ເນາະ. ເຈົ້າກໍຕຳເປັນບໍ່ຜູ້ສາວ? ແຕ່ລະໝູ່ບ້ານ ບໍ່ເປັນ. ແລ້ວແຕ່ດຳໄຮ່ດຳນານະ ແລ້ວແຫຼະ. ໝານີ້ມັນບໍ່ເຮັດຫຍັງບໍ່ນີ້? ໝາເຈົ້າໃດ? ໂຢ ເປັນຕາຢ້ານແທ້ນີ້ ຕາຢ້ານໝາແທ້ ມັນຢ້ານເຈົ້າເດ້. ໂອ້ ຢູ່ກັບຜູ້ເລີນີ້ນະ ເຮັດພີລັງກິນສົ້ມ ຍາມນີ້ກໍຍັງກິນມະມ່ວງຢູ່. ປ້າ ເຈົ້າໄປຫາໜໍ່ໄມ້ມານີ້ນະ ຜູ້ເລີຊິຫາມານະ ເຂົາອີແມ່ ຜູ້ເລີຕຳນະ ເຈົ້າບໍ່ ໜໍ່ໄມ້ ແມ່ ໄປແກ່ນໄປສັບ ເອົາແຕ່ໂດງກັນ ອະບຳທັງໝົດນີ້ເນາະ ຂຽວລືມໆຢູ່ ລຶກລີ ແລ້ວແລ້ວດຳນານະ ແລ້ວແລ້ວ ແລ້ວແລ້ວ. ເລີນີ້ມະມ່ວງ ເອົາມາທີ່ເລີມະມ່ວງນີ້ ເອົາດີໆບໍ່? ຮະ? ກະນາປູ ນາປູ ນາປູ. ເຈົ້ານີ້ເປັນເພີຢູ່ບ້ານນີ້ບໍ່? ໄດ້ລູກຈັກຄົນແຫຼະ? ໂອ້ ນຳເນາະ ນຳເຢັນ ໜ້າກໍດຳແລ້ວເນາະ ພໍດີເມື່ອຍພັກຜ່ອນ ກິນສົ້ມກິນເມັງບາດນີ້. ເລື່ອງຫຍັງໜໍ່ໄມ້ ມາແຕ່ບ້ານເລີ ເພີບ້ານເລີ ກະແຕ ບ້ານກະແຕ. ກະແຕນາຍົມເຮົານີ້ນະ. ຄິດວ່າຜູ້ເລີຊະດອກ ຢູ່ບ້ານຜູ້ໄທເຮົານີ້ແຫຼະ. ກິນໜໍ່ໄມ້ ກິນໜໍ່ໄມ້ແລ້ວມື້ແລງນີ້ເນາະ. ໜໍ່ໄມ້ຜູ້ເລີນີ້ນະ ສູ່ແມ່ຍ່າກິນນະ. ໜໍ່ໄມ້ຜູ້ເລີນີ້ ໜໍ່ໄມ້ໄຜ່ ໜໍ່ໄມ້ໄຜ່ບໍ່? ໄມ້ໄຜ່ບ້ານນະ. ກະຊະ ສາວແຕ໋ວ ຮະ? ຜູ້ສາວໄປຫານະ ລາວໄປໃສຊັ້ນນະ? ສາວ ລາວໄປແລ້ວ ລາວໄປດິນແລ້ວ ໄປດິນແລ້ວ. ໂອ້ ນີ້ຟືນນີ້ວ່າຫຼາຍຂະໜາດເນາະ. ໂອ້ ເທົ່າເລິກເນາະ ຫຼິ້ນໆຢູ່ເນາະ ສະແດງວ່າຊ້າງຕຳເລີຍຂະໜາດເລີຍໄດ໋ນີ້. ຖະໜັດຂະໜາດໃນຜູ້ໄທເຮົາມີແຕ່ຕຳແຜ່ຊິນແຜ່ ຕະເລາະຕະລອງ ຕະໂລ ຟືນເລີຍຕຳຫູ. ທຸກຄົນ ເຮົາຍ່າງຂຶ້ນມາໂນ້ນພີ່ນ້ອງ ແລ້ວກະຈະເຫັນແຕ່ລະເຮືອນມີອັນນັ້ນໄດ໋ທຸກຄົນເອີຍ ມີໂຮມີສູດເນາະ ເພາະວ່າເອົາໄວ້ໃຊ້ໄວ້ກິນໃນຍາມໃຊ້ສອຍໃນເຮືອນໃນຊານນີ້ແຫຼະເນາະ. ຫຼັກໆນີ້ ຫາຫຼັກໆນີ້ຄືຜັກຄະທຸກຄົນເອີຍ ຍາມເລີກກໍໄດ້ກິນ ມາຍາມນີ້ກໍຍັງກິນ ຍັງປຸງໃໝ່ໆງາມໆນີ້. ແລ້ວກໍຍັງມີເຮືອນບູຮານໃຫ້ເບິ່ງໄດ້ຊົມນີ້ນະ ມຸງແປນ ພີ່ນ້ອງ ແອມດ້ວຍແປນເນາະ ເສົາໄມ້ ອີ່ຫຍັງຕ່າງໆນີ້. ນີ້ລະບັນຍາກາດໃຫ້ໄດ້ຕິດຕາມຮັບຊົມໄດ໋. ເສັ້ນທາງນີ້ເປັນທາງແດງທຳມະດາທຸກຄົນເດີ. ເປັນໝູ່ບ້ານທີ່ມີ 60-70 ຫຼັງຄານີ້ແຫຼະທຸກຄົນເດີເນາະ. ອັນນີ້ຈະເປັນເຮືອນຫຼັງເກົ່າແກ່ບູຮານນີ້ທຸກຄົນເດີ. ໄດ້ ເຮືອນຫຼັງເກົ່າແກ່ບູຮານເນາະ. ໄດ້ບັດ ສະບາຍດີ. ມາແລ້ວແຕ່ນັ້ນ ອັນນັ້ນນະ ວ່າມາແລ້ວໄປທາງເດີນນະ. ເມື່ອຍແລ້ວ. ໂອ້ຍ ເມື່ອຍແລ້ວ. ເມື່ອຍແລ້ວ. ແລ້ວໄດ້ດຳໄຮ່ດຳນານະ. ແລ້ວແລ້ວ ແລ້ວ. ແລ້ວໄວເນາະປີນີ້ເນາະ. ມີຈັກຫຼັງຄາບ້ານເຮົານີ້ ລືມແລ້ວ. ໂອ້ ບ້ານເຮົານີ້ມັນ ຫຼັງຄານີ້ມັນ 70 ບໍ່? ດຽວຮອດ 60 ກໍໄດ້. 60 60 ປາຍພຸ້ນເນາະ. ໂອ້ ໄດ້ເຮືອນຫຼັງໃໝ່ແລ້ວບັດນີ້. ຫາຍັງຢູ່ເຮືອນຫຼັງເກົ່າຢູ່. ນັ້ນເຮືອນລູກສາວບໍ່? ເຮືອນລູກສາວລູກຊາຍນະ. ເຮືອນລູກ. ໂອ້ ຢູ່ໂຕນີ້ແລ້ວມັນເຢັນເນາະ. ບໍ່ ມັນບໍ່ໄດ້ໂຮບໍ່? ມັນເຢັນກໍລຸກມານອນ. ວ່າ ມັນບໍ່ໄດ້ໂຮບໍ່ ວ່າມຸງແປນນີ້? ໂຮແລ້ວ ໂຮກໍມັນແຫກເລີຍ. ແຊມມັນເລັກໆນ້ອຍໆເນາະ. ແບບເຮົາແຊມມັນ. ເລາະທ່ຽວຊົມໝູ່ບ້ານກ່ອນ. ເລາະໄປເລື້ອຍໆ ພີ້ແຫຼະພີ່ນ້ອງເອີຍເນາະ. ອັນນີ້ຈະເປັນອັນເຮືອນເກົ່າແກ່ບູຮານນະພີ່ນ້ອງ. ອັນນີ້ຕໍ່ເກາະອອກມານີ້ເນາະ ເປັນແຕ່ກະເບື້ອງຊື່ທຸກຄົນນະ ເປັນຫຼັງໄມ້ຄືເກົ່າ ເຊັ່ນເກົ່າເຊັ່ນເຄີຍນະ. ປໍເຕີ ຊ້າງຕິບເຂົ້າເນາະນີ້ນະ ຊ້າງຕິບເຂົ້າທຸກຄົນນັ້ນແຫຼະ ໝາເຫົ່າທຸກຄົນເດີ. ໄປໃສພໍ່ຕູ້ແກ້ວນະ? ນອນ ບໍ່ສະບາຍແລ້ວ. ອ້າວ ບໍ່ມີຜູ້ຊາຍຕິບເຂົ້າແລ້ວນີ້ເນາະ. ນີ້ລະຕິບເຂົ້າແລ້ວທຸກຄົນ. ປໍເຕີ ເອົາຕີນມັນເຮັດ ມີແຕ່ຕີນມັນທັງໝົດນີ້ນະ. ຕີນອັນນັ້ນເນາະ ກ້ານຕານເນາະ. ລາວບໍ່ສະບາຍໄດ້ຫຼາຍມື້ແລ້ວບໍ່? ຫາຍດີໄວໆ. ໂອ້ຍ ໝາກໍເຫົ່າ ໝາກໍທັກທາຍ ແລ້ວລະດຳໄຮ່ດຳນານະ. ຍ່າງ ຕົ້ມພີ້ເລີ ບັກໝໍບັກເຫຍີນີ້ນະ. ບໍ່ ຕົ້ມບ່ອນ ຕົ້ມເຮັດໄປຈັງ? ຕົ້ມໝູ ຕົ້ມໃຫ້ໝູ. ແລ້ວລະດຳນານະ? ແລ້ວ ແລ້ວແຫຼະ. ລາວບໍ່ສະບາຍເຫິງແລ້ວພໍ່ຕູ້ແກ້ວນີ້. ຈັກ ຫາກະບ້ານຊື່ ຫາກະບ້ານຊື່ນີ້. ເອົາ ບໍ່ໄດ້ໄປໂຮງໝໍບໍ່ຊະ? ສຳລັບນັ້ນ ພໍດີກໍເຫັນເອັນນີ້ຢູ່ ກໍໄປໂຮງໝໍ. ເຄີຍລຶ້ງເຄີຍລະຢູ່ ເຄີຍໄປເຄີຍມາຢູ່. ເຄີຍລຶ້ງເຄີຍລະຢູ່ ພໍ່ຕູ້ແກ້ວນີ້. ໄງໃຫ້ລາວຫາຍດີໄວ. ນີ້ແຫຼະ ຕົ້ມມັນບ່ອນໃຫ້ໝູເຕັມໝໍ້ເນາະ. ໄຂເບິ່ງເດີ ໄຂເບິ່ງຫັ້ນລະ ມັນບໍ່ທັນໄດ້ພົດຕິນີ້. ປໍ ໝໍ້ບັກເຫຍີໜຶ່ງພີ່ນ້ອງເອີຍ. ຈັກໂຕໝູນະ ຄືຕົ້ມຫຼາຍແທ້ນີ້. ບ່ອນມາໄດ້ຈະເລີນນະ. ເອົາໃນແຄມບ້ານນີ້ໂລດ ບໍ່ໄດ້ຊື້ເນາະ ບໍ່ໄດ້ຊື້ນັ້ນແຫຼະ ເອົາຟຣີໂລດ. ໂອ້ ມາເກີໝູຢູ່ນີ້ ໝູສອງໂຕນີ້ ຈັກຕົ້ມຫຼາຍແທ້ ຊິກິນໝົດບໍ່ຊະ? ໄວ້ຫຼາຍມື້. ພໍດີເປັນຕາແພງໝູລະທຸກຄົນເດ້. ບ້ານນີ້ເຂົາເຈົ້າເຮັດເຄາະຢ່າງດີເນາະ. ປ່ອຍແລ້ວຖືຈັບໂລດບໍ່? ແຕກຕ່າງກັນເນາະ. ປັດຈຸບັນນີ້ກໍມີອັນສະໄໝໃໝ່ທຸກຄົນເດ້ ມີການອັນໃຊ້ເຮືອນກໍ່ປູນເນາະ ດິນບລັອກ ດິນຈີ່ທຳມະດານະທຸກຄົນນະນີ້. ຢ່າຝົນຕົກລາວກໍກິດຈະກຳລາວກໍໃນນີ້ແຫຼະນີ້ ວ່າງໆ. ແລ້ວນາແລ້ວບໍ່ນີ້ ມາເຮັດອັນນີ້ແຫຼະນີ້? ຍັງຢູ່. ເມື່ອຍແຕ່ໄຖຄາດນາແລ້ວມາລຸຍຂີ້ດິນໃນນີ້ນີ້ນະ ເນາະ. ຍັງບໍ່ທັນກໍ່ຜາຊາວຊ້ຳເນາະ. ແລ້ວເພື່ອຊິແລ້ວພີ່ນ້ອງເອີຍ ສ້າງເປັນພໍ່ກໍຍາກ ສ້າງເປັນເຮືອນກໍຍາກ ມີແຕ່ແນວຍາກໆຄູ່ມື້ນີ້. ສ້າງເປັນພໍ່ກໍຍາກເດ້ຄູ່ມື້ນີ້ ຄຳແພງເນາະ. ເລາະໄປເລື້ອຍໆພີ່ນ້ອງເອີຍ. ນີ້ແຫຼະບັນຍາກາດນີ້. ໂອ້ ແຕ່ລະເຮືອນນີ້ຈະມີຮູກໄດ໋ ໃນຕາລ່າງມີຮູກພີ່ນ້ອງ. ເຂົາເຈົ້າຕຳຮູກເດ້ທຸກຄົນເອີຍເນາະ. ເປັນບ້ານທີ່ສະອາດງາມຕາ ຜູ້ໄທບ້ານນາຊູນີ້ທຸກຄົນເນາະ. ທີ່ເມືອງວິລະບູລີ ແຂວງສະຫວັນນະເຂດນີ້ ເຮົາໄດ້ມາທ່ຽວມາເບິ່ງມາຊົມ. ສ່ວນຫຼາຍກໍເຂົາເຈົ້າຍັງຢູ່ໄຮ່ຢູ່ນາ ແລະເຮັດເຮືອນ ບາງເຮືອນກໍງຽບສະຫງົບ ຈະເຫັນແຕ່ເຮືອນເຂົານະທຸກຄົນນະ. ໄດ້ ແຕກຕ່າງກັນເດ້. ໂອ້ ຂີ່ລົດໄວຂະໜາດພີ່ນ້ອງເອີຍ. ອັນນະ ຍ່າງກາງທາງນີ້ສ່ຽງຂະໜາດໃດທຸກຄົນເອີຍ. ເປັນບ້ານທີ່ 60 ປາຍຫຼັງຄານະ ແຕ່ວ່າມັນຈະຫ່າງ ເຮືອນຫ່າງ ເຮືອນກວ້າງທຸກຄົນເອີຍ. ຈະອັນໄປເລື້ອຍໆນະ. ຈະເຫັນແຕ່ເດັກນ້ອຍເຂົາເຈົ້ານີ້ແລ່ນຫຼິ້ນຢູ່ທຸກຄົນເອີຍ. ຜູ້ ຂຶ້ນຮອດຕົ້ນເໝາະຕົ້ນໄມ້ພຸ້ນ ເບິ່ງໄດ້ຕົກໄດ້ນະ. ໂອ້ຍ ຊ່າງນະ. ໂອ້ ພີ່ນ້ອງເອີຍ ໂຊນນີ້ອັນ ຜ່ານຈາກທົ່ງນາແລ້ວຈະເປັນອັນປ່າ ປ່າເຂົ້າ ແລ້ວກໍຈະເປັນປ່ານະ. ຫຍັບໄປກໍຈະເປັນເດີ່ນ ຫຼືເປັນສວນ. ອາຊີບຫຼັກເຂົາເຈົ້າຄືການເຮັດນາປີ ໝູ່ບ້ານນີ້ເນາະ ຄືການເຮັດນາປີພີ່ນ້ອງເອີຍ. ໂອ້ ຂ້າງນີ້ກໍຈະເປັນທົ່ງນາ ທົ່ງນາ ແລ້ວກໍຮ້ານຄ້ານີ້ ເຂົາເຈົ້າຄືຊິແມ່ນໄປດຳໄຮ່ດຳນານີ້ ເຂົາບໍ່ທັນໄດ້ເປີດຮ້ານຊ້ຳທຸກຄົນເດີ. ເຂົາປິດຮ້ານໄວ້ ເນື່ອງຈາກວ່າເຂົາດຳນາຊ່ວງນີ້ນະ. ພໍດີກຳລັງຊິແລ້ວ ບາງບ່ອນກໍແລ້ວແລ້ວ ດຳນານະ ເພາະວ່າມັນລ້າ ຝົນຕົກລ້າປີນີ້ນະ ແຕ່ລະບ່ອນກໍໄດ້ດຳລ້າໝົດນະ. ໄດ້ພີ່ນ້ອງເອີຍ ມີແຕ່ສາລາເນາະ ບໍ່ມີວັດວາອາຮາມ. ໄດ້ ໝູ່ບ້ານນີ້ຈະຍາວຢຽດໄປພຸ້ນເລີຍທຸກຄົນເອີຍ ຊົນພຸ້ນໄດ໋. ນີ້ລົດຖີບໄຟຟ້ານີ້ສະດວກສະບາຍ ບໍ່ໄດ້ກິນນ້ຳມັນນີ້. ໄປໃສນີ້ບໍ່? ໂອ້ ເອົາເງິນໄປໃຊ້ໜີ້. ຫ້ວຍ ເວົ້າແນວໄປແຕ່ຢ່າໄປເອົານຳແທ້ຊະ. ບ້ານຂອງຊົນເຜົ່າຜູ້ໄທນີ້ ເຮົາສັງເກດເບິ່ງຍັງມີດັ້ງເດີມເກົ່າແກ່ບູຮານທຸກຄົນ. ມຸງດ້ວຍແປ້ນ ແປ້ນກໍຈະເປັນແປ້ນໄມ້ແດງເນາະ ຫຼືໄມ້ເປີຍ ສ່ວນຫຼາຍຈະເປັນໄມ້ແດງນະ ແອ້ມດ້ວຍຜ້າໄມ້ແຂນຫຍັງຕ່າງໆ. ເສົາກໍຈະເປັນເສົາໄມ້ທະ ແຕ່ກີ້ຄາວບໍ່ມີເຄື່ອງທັນມືທັນສະໄໝແຕ່ກີ້ນະທຸກຄົນເນາະ. ມີໃຫ້ເບິ່ງໃຫ້ເຫັນເດ້ ທີ່ຊົນເຜົ່າຜູ້ໄທໃນ ສປປ ລາວ ຫຼາຍນີ້ ມັນຈະມີເຈາະເສົາຫວ່າງກາງນີ້ທຸກຄົນ. ແລ້ວກໍລີມນີ້ ບໍ່ເທິງລຸ່ມກໍເທິງລີມນີ້ ນີ້ຈະມີລີມເນາະ ທະເອົາ ເອົາຂວານ ເອົາພ້າ ຄຽງກໍຄຽງໄມ້ບູຮານພີ່ນ້ອງເອີຍ. ແລ້ວກໍຈະບໍ່ຄ່ອຍສູງປານໃດນະ ພື້ນເຂົາເຈົ້າກໍຈະກຽມໄວ້ ເຂົາທະນີ້ ເຂົາປຸຢາງໂບງ ເຂົາກຽມໄວ້ ມາໄວ້ດັງໄຟ ດັງຟືນດັງໄຟ. ອັນນີ້ຈະເປັນເຮືອນຄົວນີ້ພີ່ນ້ອງເອີຍເນາະ. ນີ້ກໍເປັນເຮືອນໃຫຍ່ ຊົງດັ້ງເດີມແຕ່ກີ້ນະ ມີຄວາມທົນທານພີ່ນ້ອງເອີຍ. ແລະສັງເກດເບິ່ງປະຕູນີ້ ມັນຈະເປັນປະຕູບໍ່ມີຊ່ອງລົມໃດ໋ ເຮືອນບູຮານແຕ່ກີ້ທຸກຄົນເນາະ. ນີ້ແຫຼະ ເຂົາຍັງເສຍດາຍຢູ່. ນີ້ແຫຼະ ເຮົາໄດ້ມາໃນຊົນນະບົດ ຍັງມີໃຫ້ເບິ່ງໃຫ້ເຫັນໃຫ້ຊົມ ເຮືອນບູຮານເກົ່າແກ່ແຕ່ກີ້ ປັດຈຸບັນນີ້ກໍຍັງມີໃຫ້ເຫັນຢູ່ທຸກຄົນເນາະ ຍ້ອນຍຸກໃສ່ຍຸກ 90 ເນາະ 1990 ແຕ່ເກົ່າ ແຮງຫຼາຍທຸກຄົນເອີຍ. ແຕ່ກີ້ມັນບໍ່ມີການແຂ່ງຂັນຫຍັງຕ່າງໆ ເຂົາເຈົ້າຈະໂຮມແຮງໂຮມໃຈ ເອົາໄມ້ມາແຕ່ປ່າດົງເນາະ ບາງເທື່ອກໍແກ່ເຊາະເກນ ຜູ້ມີນະ ບາງຄົນກໍແບກເອົາ ພີ່ນ້ອງ ຫາມເອົາມາເນາະ ສ່ວນຫຼາຍກໍຜູ້ຍິງກໍສາມາດອັນນັ້ນໄດ້ເດ້ທຸກຄົນເອີຍ ສາມາດເອົາມາໄດ້ ຖ້າຊ່ອຍກັນທັງຜົວທັງເມຍທຸກຄົນເນາະ ໄດ້ ກະເລີນີ້ແມ່ເຖົ້ານີ້ຊິເກີເປັດເກີໄກ່ນີ້ພີ່ນ້ອງເອີຍ ຢູ່ໃນກອງຊານເລົ້າ ເອີ້ນຊານເລົ້າເດ້ນີ້ພີ່ນ້ອງເອີຍ ເລົ້າບັກເຍີໜຶ່ງ ປູ້ ຄືຈະໄດ້ເຂົ້າຫຼາຍເນາະແມ່ເຖົ້າເນາະ ເລົ້າບັກເຍີໜຶ່ງ ໄດ້ຫຼາຍແລ້ວ ພໍກິນ ພໍໄດ້ກິນ ເນາະ ເຈົ້ານີ້ບໍ່ໄດ້ໄປເຊີເລີ ເອົາຫຼານຢູ່ເຮືອນບໍ່? ແລ້ວແຫຼະ ແລ້ວໄຮ່ແລ້ວນາແຫຼະ ແລ້ວວານນີ້ ໄຄແນ່ເນາະ ພໍດີໄດ້ເຊົາເມື່ອຍ ຊ່ຳເຈົ້າບໍ່ໄດ້ດຳເລີຍຕິແມ່ເຖົ້າ ມີແຕ່ເອົາຫຼານແຫຼະເນາະ ຂ້າເອົາຫຼານນັ້ນແຫຼະນີ້ ເປັດລະພີ່ນ້ອງເອີຍ ສີ່ໂຕ ເປັດສີ່ໂຕເນາະ ມັນມີລູກບໍ່? ໄກ່ເດ້ຊະ ມີລູກບໍ່? ໄກ່ກໍຍັງມື້ນີ້ຍຳໆເລີຍຕາຍ ຕາຍ ມັນເປັນ ຕາຍເນາະ ບໍ່ໄດ້ເກີຫົວອາຫານເນາະ ເກີຮັບທຳມະດາ ເກີເຂົ້າ ໄປສີຢູ່ເຊີເລີເຂົ້ານະ ສີໃນບ້ານນີ້ນະ ໃນບ້ານນີ້ມີໂຮງສີເນາະ ໄດ້ ສວນກ້ວຍກະປຸກກະເຄີນີ້ເນາະ ໂອ້ ເຮັດໂຫດີເນາະ ຄັນເປັນສວນເປັນຫຍັງລະຢ້ານໂງ່ເຫົ່າເນາະ ໂງ່ກໍບໍ່ຊູເຫັນຍາມນີ້ ມີແຕ່ມັນເຂົ້າອັນນັ້ນເນາະແມ່ເຖົ້າ ມັນໄປເຂົ້າສວນໝົດແຫຼະ ເຂົ້າເດີ່ນໝົດແຫຼະ ເຂົ້າເດີ່ນ ຍາມປ່ອຍນັ້ນລະ ຍາມປ່ອຍເຕັມແລ້ວແຖວບ້ານນີ້ ມາມື້ກ່ອນນະ ມາລະດູແລ້ງທຸກຄົນເອີຍ ມີຫຍັງເຄາະໄກ່ບໍ່ນີ້ນະ? ໂອ້ ເຄາະໄກ່ນີ້ທຸກຄົນ ໂອ້ ອັນຮື້ແຕ່ເຮືອນຫຼັງເຍີນະ ມາມຸງອັນເຄາະໄກ່ບໍ່ນີ້ ແປນນີ້ນະ ໂອ້ ນີ້ນະ ເກາະໄວ້ຊື່ເດ້ທຸກຄົນ ມັນກະຢູ່ຫັ້ນນະ ເປັນຮ່ອງເປັນຮ່ອງ ເຈົ້າມຸງແຕ່ລຸ່ມຂຶ້ນເທິງເດີ ຄັນມຸງແປນນີ້ທຸກຄົນ ມຸງແຕ່ລຸ່ມຂຶ້ນເທິງເນາະ ມັນຈະບໍ່ໂຫ່ ນີ້ສວນມະນັດມານີ້ ສວນກ້ວຍ ຕົ້ນໄມ້ກິນໝາກນີ້ງາມເດ້ ບ້ານນີ້ທຸກຄົນເອີຍ ເພາະວ່າດິນດຳນ້ຳຊຸ່ມ ແຕ່ອັນເທິງມັນຈະເປັນໂນນພູເຂົາຢູ່ ສະອາດງາມຕາ ບ້ານນີ້ສະອາດສະອ້າງ ມັນຢູ່ໂນນພູທຸກຄົນເອີຍ ເນາະ ໂອ້ຍ ມະພ້າວແມ່ເຖົ້າໜ້າຊິເປັນດົກໆເນາະ ມັນຕ່ຳເນາະ ເອົາກໍງ່າຍນີ້ມັນຍັງຕ່ຳ ມັນຫຼົ່ນເນາະ ຈັກເຮັດແນວໃດມັນຈັ່ງຈັບບໍ່? ບໍ່ຮູ້ກັນເຈົ້າກໍເນາະ ຈັກແນວຊື່ ຍັງເອົາ ຫຼົ່ນແລ້ວກໍແລ້ວ ຂອບໃຈຫຼາຍແມ່ເຖົ້າເອີຍ ເລາະໄປຕໍ່ນີ້ ຍາມແລ້ງໆແບບນີ້ ເຂົາເຈົ້າຂຶ້ນແຕ່ໄຮ່ແຕ່ນາ ຫຼືມາແຕ່ປ່າແຕ່ດົງທຸກຄົນ ເຂົາເຈົ້າກໍມາຫາຮ້ານວຶ່ນໆນີ້ ມາຫາຊື້ຂອງຄົບຂອງກິນແລ້ວມັນເມື່ອຍພີ່ນ້ອງເອີຍ ມາແຕ່ເຮັດວຽກເຮັດງານນະ ເຕັມຢູ່ທາງໜ້າຮ້ານນະທຸກຄົນເອີຍ ສ່ວນຫຼາຍຫຼັກໆກໍຈະໃຊ້ລົດຖີບໄຟຟ້ານີ້ວຶ່ນໆເນາະ ເພາະວ່າຍຸກນ້ຳມັນແພງຄູ່ມື້ນີ້ ຂຶ້ນນີ້ແຫຼະນ້ຳມັນກັນທຸກຄົນເອີຍ ນີ້ ກະໄດ້ເບິ່ງໄດ້ຊົມເນາະ ຄືເຫັນນັ້ນແຫຼະ ບັນຍາກາດເຮືອນບູຮານ ສິ່ງທີ່ປະທັບໃຈມາຊົນເຜົ່າຜູ້ໄທນີ້ຈະໄດ້ເຫັນເຮືອນບູຮານ ແລະກະການຕ່ຳຫູກ ເກືອບວ່າມີຄູ່ເຮືອນຄູ່ຊານທຸກຄົນເນາະ ໃນຕະລຸ່ມຕະລ່າງເຂົາເຈົ້າຈະມີຄູ່ເຮືອນຄູ່ຊານເດ້ ການຕ່ຳຫູກນີ້ທຸກຄົນເດີ ໄດ້ບັນຍາກາດເນາະ ໄປຫຼິ້ນຢູ່ໃສຜູ້ສາວນີ້ບໍ່ ຄືບໍ່ເຫັນເລີຍບໍ່? ຮະ ລົງໄປເຕີພຸ້ນ ອີ່ພໍ່ອີ່ແມ່ເລົ້າເຂົ້າພີ່ນ້ອງເອີຍ ນີ້ຜູ້ລຶກ ຂະໜາດຊານມັນຊື່ໆກັນ ຊານເລົ້າຊື່ໆກັນເນາະ ບັກໃຫຍ່ທຸກຄົນເອີຍ ໂອ້ ລົດໄຖລະບໍ່ ລົດໄຖແຕ່ງເດ້ນີ້ທຸກຄົນ ໂອ້ໂທ້ ໃສ່ເລກ 3 ເຂົ້າເລີຍ ເຂົ້າຕາລາງເລີຍພຸ້ນນະ ພຸ້ນ ໂທ້ໂທ້ ພີ່ນ້ອງເອີຍ ເກັ່ງຂະໜາດເລີຍ ແລ້ວລາວເຄີຍແລ້ວພີ່ນ້ອງເອີຍ ເດີ່ນລາວກວ້າງ ນີ້ແຫຼະນີ້ ພື້ນເຂົາເຈົ້າ ນີ້ ຜູ້ເລີດ ອັນໄດ້ໄມ້ໃນໄຮ່ໃນນາ ເຂົາເຈົ້າກໍເອົາມາກຽມໄວ້ເຮັດເສົາເຮືອນນີ້ທຸກຄົນ ໄດ້ ຖັດມາໄວ້ ແລ້ວກໍເຮັດເສົາເຮືອນ ປຸກສ້າງ ພໍໄດ້ແກ້ໄຂໄດ້ໃນຊົນນະບົດເຂດນີ້ ຍັງພໍໄດ້ມີໄມ້ໃຫ້ໃຊ້ ໄມ້ແດງ ບັກງາມໆໜຶ່ງທຸກຄົນເດີ. ໂອ້ ຕາສະອອນໄດ໋ພີ່ນ້ອງເອີຍ. ເຫຼົາເຂົ້າບັກໃຫຍ່ພີ່ນ້ອງເອີຍ ຄືຊິໄດ້ເຂົ້າຫຼາຍຂະໜາດ ລະດັບ 300 ພຸ້ນແຫຼະ. ທາງລຸ່ມກໍຈະເປັນຄອກສັດນະ ທາງລຸ່ມນີ້ເນາະ. ໄປ ຜັກຄາອີກ ຢູ່ໜ້າກໍມີຜັກຄາ ຜັກ ມະອຶ ມາຜັກທ້ອງ. ມະອຶບໍ່? ໂອ້ ພໍໄດ້ກິນເນາະ ມື້ແລງເນາະ. ແລ້ວລະ ດຳໄຮ່ດຳນານະ ແລ້ວແລ້ວ ແລ້ວແລ້ວ. ໂອ້ ມາບ້ານນີ້ຖືວ່າແລ້ວຫຼາຍເລີຍທຸກຄົນເດ້. ອັດກ້ອງ ໄຮ່ດຳນາແລ້ວແລ້ວ. ໄອ້ ຂຶ້ນ ເມື່ອຍແລ້ວ ເມື່ອຍໜັກ ບ້າຕົວເອງກໍພໍແລ້ວແຫຼະ ໄປຈັກເຈ້ລຸຈັກ ທັງເຈ້ລຸ ທັງຫາກິນ ທັງເຮັດວຽກ ທັງດຳນາ ເລິກເນາະ ເຮັດທຸກຢ່າງ. ໄຄໄດ້ ອັນຜູ້ໄທເຮົານີ້ຊ່ອຍດີພີ່ນ້ອງເອີຍເນາະ. ດຽວເຮົາມາເບິ່ງລົດແຕ່ງນີ້ທຸກຄົນ ລົດໄຖນາຊິງເນາະ ຄືເວົ້າແຫຼະ. ນີ້ ກາຊ້າງ ຄືຊິແມ່ນສະຫຍາມຄູໂບຕ້າພຸ້ນທຸກຄົນ. ໂອ້ ມ້າງເອົາແຫຼະທາງເທິງນີ້ທຸກຄົນເອີຍ. ສົມວ່າລົດແຕ່ງນີ້ ທໍ່ໄຟມັນກໍມີປ່ອງນີ້ອີກນະ. ຈັກອີ່ຫຍັງນີ້ນະ ບໍ່ຮູ້ຄືກັນພີ່ນ້ອງເອີຍ. ຄືຊິແມ່ນມາແຕ່ປະເທດໄທພຸ້ນເລີຍນະ. ທົນທານຂະໜາດເນາະ ຊິງເປັນຊິງທຸກຄົນ ໃໝ່ໆເດ້ນີ້ນະ. ຄືຊິແມ່ນຫາກະແລ້ວໜ້າແລ້ວນີ້. ໂອ້ ພີ່ນ້ອງ ລົດໄຖນາເດີນຕາມເນາະ. ແຕ່ນີ້ຂີ່ຕາມທຸກຄົນ ນີ້ຂັບຕາມ ເພາະວ່າເຂົາບໍ່ໄດ້ໄຖນາ ເຂົາຂັບມາແຕ່ນາ. ບ້ານນີ້ເດັກນ້ອຍຫຼາຍເດ້ພີ່ນ້ອງ ມາເຫັນເຂົາເຈົ້າເຕະບານນະ ບານກໍບານແບບກະທຸບກະທັບແຫຼະທຸກຄົນເດີ. ຜູ້ ທັງຜູ້ຍິງຜູ້ຊາຍນີ້ຊ່ອຍກັນດຸດວຶ້ນ. ໂອ້ ມີຄວາມສຸກໄປອີກແບບເດີ. ຖ້າວ່າໄດ້ໂອກາດໜ້ານະ ເຮົາມີຂະໜົມຂະຕົ້ມມາຢາຍເຂົາເຈົ້ານີ້ ໃນຊົນນະບົດ ເພື່ອຈະໄດ້ກິນກ້ອນໜຶ່ງນີ້ແມ່ນງ່າຍນະ. ຜູ້ບໍ່ໄດ້ໂອກາດເນາະ ນະ ກໍເອົານ້ອງຫາ ເອົານ້ອງກໍມາຢືນເບິ່ງໝູ່ພີ່ນ້ອງເອີຍ ໝານ້ອຍພ້ອມຫາ. ນະ ຄຶກຄື້ນໄປອີກແບບເລີຍທຸກຄົນເອີຍ. ນີ້ແຫຼະບັນຍາກາດໃນຊົນນະບົດເນາະ ທັງຜູ້ຍິງຜູ້ຊາຍເຕະບານໃນເດີ່ນບ້ານ ຫາຄວາມສຸກໄປຂອງໄວເດັກ ຊີວິດໄວເດັກ ຄວາມສຸກທີ່ສຸດແລ້ວພີ່ນ້ອງເອີຍ ຕອນນີ້ເນາະ. ນີ້ລະເຮືອນບູຮານຫຼາຍຫຼັງເລີຍທຸກຄົນ ຫົກເຈັດຫຼັງພຸ້ນເນາະ ບ້ານນາຊູເນາະ. ເກົ່າແກ່ບູຮານ ໄດ້ເບິ່ງໄດ້ຊົມ ໂອ້ ຍັງສົມບູນແບບເລີຍທຸກຄົນເອີຍ. ໄດ້ແລ້ວແຫຼະ ດຳໄຮ່ດຳນານະ ແລ້ວແຫຼະ. ນັ່ງຄອຍໄປຈັ່ງມື້ນີ້ ນັ່ງຫຼິ້ນ ຫຼິ້ນໂທລະສັບ ຫຼິ້ນໂທລະສັບ. ໄດ້ສັນຍານໃຊ່ບໍ່ບ້ານເຮົາດຽວນີ້ນະ? ໄດ້ແຕ່ບ່ອນໃດບໍ່ນີ້ ຫຼັກຫຍັງ ຫຼັກເກົ້າບໍ່? ຫຼັກເກົ້າ ຫຼັກເກົ້າ ພີ່ນ້ອງເອີຍ. ຍາມຄ່ຳງຽບສະຫງົບເນາະ ສະບາຍແລ້ວ ແລ້ວໜ້າແລ້ວບັດນີ້. ມີແຕ່ໄປຈອບເບິ່ງໂງ່ມັນຢູ່ໃນຊິເຂົ້າແລງຫຼືບໍ່ເຂົ້າເນາະ ຕອນແລງເນາະ. ໂງ່ກໍເຂົ້າເດີ່ນມາແລ້ວ ສະບາຍຂະໜາດເລີຍທຸກຄົນເອີຍ. ນີ້ເຮົາຈະສັງເກດອັນແບບຊັດເຈນເລີຍນະທຸກຄົນນະ ເຖິງຈະເປັນຍາມຄ່ຳເນາະ. ອັນນີ້ຈະເປັນເຮືອນບູຮານ ເຮືອນໂຕເກົ່ານີ້ ເຂົາເຈົ້າກໍບໍ່ໄດ້ມ້າງເນາະ. ນີ້ເປັນເຮືອນຫຼັງໃໝ່ນີ້ ຫຼັງຈາກໄດ້ລູກເພີລູກເຂີຍ ຫຼືວ່າພາກັນສ້າງພາກັນສາເນາະ ກໍຈະໄດ້ເປັນເຮືອນຫຼັງໃໝ່. ນີ້ກໍເປັນເຮືອນເກົ່າ ລຸ້ນຂອງພໍ່ຂອງແມ່ເນາະ ເຂົາເຈົ້າເຢັນ ເຂົາເຈົ້າກໍ ບາງເທື່ອມັນໂຮ ເຂົາເຈົ້າກໍສັງກະສີແຊມນີ້. ໂອ້ ລູກຫຼານເຂົາເຈົ້າມາແຕ່ຫຼິ້ນແລ້ວພີ່ນ້ອງເອີຍ. ນີ້ລະບັນຍາກາດໃນຊົນນະບົດເນາະ. ນີ້ກອງພື້ນເຂົາເຈົ້າກອງເອເລຢູ່ພີ່ນ້ອງ ເຂົາເຈົ້າເອົາມາແຕ່ສວນມັນຕົ້ນ ຫຼືວ່າສວນໄຮ່ປູກເຂົ້າຫຍັງຕ່າງໆເນາະ ຊົນນະບົດເນາະ. ຈະມາກອງໄວ້ ບັດມັນຕາຍຄັກໆ ເຂົາເຈົ້າກໍຂົນເຂົ້າໄວ້ດັງຟືນ ດັງໄຟເນາະ ສະດວກສະບາຍພີ່ນ້ອງ ຟືນເອົາໄວ້ດັງໄຟເນາະພີ່ນ້ອງເນາະ. ໄປຊ່າງນີ້ ໄດ້ໄປຊ່າງນີ້ນະ ຮະ? ອໍ ໄດ້ມາ ໄດ້ມະນາວ. ໄດ້ມະນາວເມີທຸກຄົນເດີເນາະ. ຍາມແລງໆນີ້ ອາກາດກໍເລີ່ມຄ່ຳແລ້ວເດ້ ມັນຄ່ຳແລ້ວເດ້ພີ່ນ້ອງເອີຍ. ມາຈົນຄ່ຳນຳ ມາບ້ານເຂົາເຈົ້ານີ້ທຸກຄົນເດີ. ກໍບໍ່ ສ່ວນຫຼາຍກໍລົດຈັກໄຟຟ້າເນາະ ລົດຖີບໄຟຟ້າໄດ້ວຶນໆຢູ່ທຸກຄົນ. ເຮົາມານີ້ເນາະ ຄ່ອຍເຫັນນະ. ເຮົາກໍເດີນທາງຂຶ້ນມາຮອດທາງເໜືອນະທຸກຄົນນະ. ທາງເບື້ອງຊ້າຍທີ່ເຮົາແນມເຫັນນີ້ຈະໄປສູ່ໝູ່ບ້ານເລົ່າຫຼວງເນາະ ຈະເຂົ້າມາທາງບ້ານນາສະເລາະກໍໄດ້ ຖ້າເປັນລະດູແລ້ງນະ. ລະດູຝົນແບບນີ້ມັນມາບໍ່ໄດ້ພີ່ນ້ອງ ເພາະວ່າຂ້າມເຊນ້ອຍບໍ່ໄດ້. ຖ້າມີເຮືອມາໄດ້ຢູ່ເນາະ ອັນນີ້ເນາະ. ໄປບໍ່ໄກປານໃດພີ່ນ້ອງ ປະມານ 3 ກິໂລແມັດກໍຮອດເນາະ ບ້ານເລົ່າຫຼົງເນາະ. ຖ້າໄດ້ໂອກາດມື້ໜ້າຊິໄປພາພີ່ນ້ອງໄປທ່ຽວໄປຊົມໝູ່ບ້ານເຂົາເຈົ້າ. ອັນນີ້ຈະເປັນເສັ້ນທາງເອາະສູ່ເມືອງໄຊບົວທອງທຸກຄົນ. ໄປນີ້ກໍຈະຮອດບ້ານນ້ຳດິບ ບ້ານໂພນຄຳເນາະ. ໄປພຸ້ນແຫຼະ ນາໝູ ນ້ຳກະປໍ ອີ່ຫຍັງຕ່າງໆ ໄປເມືອງໄຊບົວທອງນະທຸກຄົນນະ. ຍາມຝົນນີ້ກໍໄປໄດ້ຢູ່ ແຕ່ຖ້າຝົນບໍ່ຕົກຫຼາຍ ຖ້າຝົນຕົກຫຼາຍ ນ້ຳລັດທາງກໍໄປບໍ່ໄດ້ທຸກຄົນເອີຍ. ແລ້ວກໍຈະໄປທາງບ້ານທ່ານາງລາວກໍໄດ້ເດ້ພີ່ນ້ອງເອີຍ. ຈະຍາວຂຶ້ນໄປຮອດພຸ້ນເນາະ ບ້ານນາຊູນີ້ໄກເດ້ທຸກຄົນ. ເຮົາກໍມາຢືນຢູ່ກະໂຕກາງທາງບາດນີ້ ຈັກເຂົາຊິໄປທາງເລີບາດນີ້ ເສັ້ນທາງກໍໄດ້. ມາແຕ່ນາບໍ່? ໂອ້ຍ ນີ້ລະພີ່ນ້ອງເອີຍເນາະ. ມາແຕ່ໄຮ່ແຕ່ນາແລ້ວ ຍາມຄ່ຳໆເນາະ. ເຮືອນນີ້ສ່ວນຫຼາຍຈະເປັນເຮືອນຫຼັງໄມ້ ແລ້ວກະເຮືອນຫຼັງໃຫຍ່. ບ້ານນາຊູນີ້ຊົນເຜົ່າຜູ້ໄທ ເຮືອນຫຼັງໃຫຍ່ທຸກຄົນເອີຍເນາະ. ຊິເປັນເຮືອນຫຼັງໃຫຍ່ນະ ສັງເກດເບິ່ງ ແລ້ວກະຍັງມຸງດ້ວຍແປ້ນຢູ່ນີ້ ເຢັນ ບໍ່ວ່າຊິຍາມຮ້ອນຍາມໜາວກໍເຢັນ ຜ້າກໍຜ້າໄມ້ແຂນເນາະ. ເຮືອນຊົງບູຮານດັ້ງເດີມແຕ່ກີ້ນະທຸກຄົນນະ. ໂອ້ ສຸດຍອດເລີຍພີ່ນ້ອງເອີຍ. ບ້ານນີ້ເຖິງຈະເປັນໝູ່ບ້ານນ້ອຍ ແຕ່ວ່າເສັ້ນທາງນີ້ ເຂົາຊິໄປເມືອງ ໄປເມືອໄຮ່ເມືອນານີ້ ເຂົາກາຍມານີ້ນະ ຈະມີຮ້ານຄ້າຫຼາຍທຸກຄົນເອີຍ. ຢູ່ທາງນີ້ກໍມີເນາະ ມີເລີຍທຸກຄົນ. ຫຍັບໄປພຸ້ນກໍມີນະ ຈະມີເປັນໝ່ອງເປັນບ່ອນໄປເລື້ອຍໆເດ້ທຸກຄົນເອີຍເນາະ. ເຮືອນຫຼັງອັນມຸງດ້ວຍແປ້ນນີ້ຫຼາຍຂະໜາດ ທຸກຄົນໄປທາງເລີກໍເຫັນເນາະ ນະ. ເຮົາຈະສັງເກດເຫັນເຮືອນບູຮານຫຼາຍແຖວນີ້ ພີ່ນ້ອງເອີຍເນາະ. ບ້ານນີ້ເຮືອນບູຮານຫຼາຍທຸກຄົນນະ ນີ້ນະ. ແລ້ວກະເຮືອນກໍ່ກໍມີແລ້ວນະ ງຽບສະຫງົບ. ເນາະ ທຸກຄົນ ສຳລັບການທ່ຽວຊົມ ແລ້ວກະເລາະຊົມໝູ່ບ້ານນາຊູ ເມືອງວິລະບູລີ ແຂວງສະຫວັນນະເຂດນະ ກໍໄດ້ສິ້ນສຸດພຽງເທົ່ານີ້ນະ ເນື່ອງຈາກມັນຄ່ຳແລ້ວທຸກຄົນເນາະ. ໃນເລີກໍຂໍຂອບອົກຂອບໃຈທີ່ສະຫຼະເວລາມີຄ່າມາຕິດຕາມຮັບຊົມ. ຜູ້ເລີທີ່ຄິດຮອດບ້ານ ຫຼືວ່າໄປບ່ອນອື່ນບ່ອນໄກ ເປັນຊົນເຜົ່າຜູ້ໄທ ເຄີຍຢູ່ບ້ານນາຊູແຕ່ເກົ່າແຕ່ກ່ອນເນາະ ເປັນບ້ານເກົ່າແກ່ ກໍທັກທາຍເຂົ້າມາໄດ້ພີ່ນ້ອງ ຫຼືມີຍາດຕິພີ່ນ້ອງເນາະ ຢາກໃຫ້ມາຫາມາເບິ່ງມາຊົມ ຖ້າໄດ້ໂອກາດເຮົາກໍມາ. ແນວເລີກໍຂອບອົກຂອບໃຈທີ່ສະຫຼະເວລາມີຄ່າມາຕິດຕາມຮັບຊົມເນາະ. ຈະໄດ້ປິດຄລິບວິດີໂອພຽງເທົ່ານີ້ນະ ຕິດຕາມ EP ຕໍ່ໄປກັນລະກັນພີ່ນ້ອງເນາະ ຫຼືວ່າຢາກໃຫ້ໄປບ້ານໃດເມືອງໃດ ຖ້າໄດ້ໂອກາດໄປເຮົາກໍໄປພີ່ນ້ອງເອີຍ ຫຼືວ່າຢ້ຽມຢາມຖາມຂ່າວຍາດຕິພີ່ນ້ອງເນາະ ກໍທັກທາຍມາໄດ້ເນາະ. ຂໍຂອບໃຈຫຼາຍພີ່ນ້ອງ.